ພໍດີເລີຍບັດນີ້. ໂອ້ຍ ມີເປັນຕາເມືອ ມີເປັນຕາ ໃສ່ເສັ້ນ ບໍ່ເປັນຕາເມືອດຳນາດອກອັນນີ້ຫັ້ນ ເປັນຕາຢູ່ເຝົ້າຕູບງາມນີ້ແຫຼະເນາະ ພໍ່ເຖົ້າເນາະ. ແລ້ວມັນໄດ້ລະ ໄດ້ເລີຍ. ບໍ່ໄດ້ຢາກເມືອບໍ່? ບໍ່ແລ. ໄດ້ບ່ອນຢູ່ບ່ອນເຊົາແລ້ວກໍຢູ່. ໂດຍ ໃຜຢາກໄຫ້ບໍ່? ເອົ້າ ຢາກໄຫ້ ເອົ້າ ໄຫ້ເຮັດຫຍັງ? ມັນດີໃຈ ດີໃຈ. ໂອ້ ເບິ່ງແນ່ ລາວກໍຄືຊິຕື່ນເຕັ້ນແຮງພີ່ນ້ອງເອີຍ. ຕື່ນເຕັ້ນແຮງແລະດີໃຈແລະ ເຕັ້ນແຮງ. ໂດຍ ພາໄປກ່ອນ ພາໄປກ່ອນ ພາໄປກ່ອນ. ບັດນີ້ຫັ້ນລົດເດ້ ສາຊິໄດ້ລົດໃຜໄປ? ບັດນີ້ລົດສາວແກ້ວ ໃຊ່ລະ ວ່າຫາວັນທິດໃດ ວັນທິດວັນເສົາ ລາວວ່າຂ້ອຍໄດ້ຢູ່ ຄັນບໍ່ແມ່ນວັນທິດລະຂ້ອຍກໍບໍ່ວ່າງ. ມີແຕ່ຄຳເວົ້ານີ້ແຫຼະເນາະ. ແມ່ເພິ່ນບໍ່ໄດ້ໄປບໍ່ ຍາຍທອງນະ? ໂຍ ໄປ ໄປນຳກັນນີ້ແຫຼະ. ເຈົ້າໄດ້ໃສແມ່ຕູ້? ໄປ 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 ຍັງຢູ່ ຍັງທັນໄດ້ຄວັດ ຍັງທັນໄດ້ຄວັດ ຄວັດເບິດຈັ່ງຂາຍບາດດຽວ. ເຂົາຖົມມາແລ້ວ ມັນໄໝ້ມາແລ້ວ ທັນໄດ້ຄວັດຊື່. ເພິ່ນວ່າແລ້ວອັນນີ້ຈັ່ງຄວັດ ເພິ່ນວ່ານະ. ເມືອແລ້ວພັດມື້ກັນແລ້ວບັດນີ້ເນາະ ພໍ່ເຖົ້າເນາະ. ພັດມື້ພັດວັນແລ້ວກໍ ເດືອນລະເດືອນ ເຂົານັດໄວ້ແລ້ວ ບໍ່ປີໜ້າບໍ່ ຫຼືວ່າປີນີ້ ປີນີ້ລະບໍ່ທັນນະ ມັນເຈາະເຂົາກໍບໍ່ໄດ້ເງິນ. ເຂົານັດເດືອນໄວ້ແລ້ວ. ອ້າວ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ປ້າລຸງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ມື້ນີ້ບໍ່ແມ່ນເຂົ້າມາຜິດຕູບບໍ່ມື້ນີ້ເນາະ ຄືງາມແທ້ອັນນີ້ ເຮັດອ່ອງຕ່ອງຢູ່ພີ່ນ້ອງເອີຍ. ປາໂທ້ເນາະ ແມ່ນຢູ່ບໍ່ ຕູບປະຕູຄູນນີ້ເນາະ. ຫຼັງຈາກໃສ່ແປ້ນໂລດ ເຮັດຕ້ອງຍ່ອງຢູ່ພີ່ນ້ອງເອີຍ. ງາມເນາະ ເປັນຕາແພງຄັກພີ່ນ້ອງເອີຍ. ໂອ້ໂທ້ ງາມ ງາມ ຄັກອີ່ຫຼີພີ່ນ້ອງເອີຍ. ໂອ້ໂຫ ສະບາຍດີເດີເບິດສູ່ຄົນ. ໂດຍ ສາວຫຼ້າໃຫຍ່ພີ່ນ້ອງເອີຍ. ໂອ້ ພໍ່ຕູ້ ສະບາຍດີເດີພໍ່ເຖົ້າເດີ. ປາໂທ້ ໄດ້ເຮືອນງາມແທ້ນີ້ຫາ. ໄດ້ເຮືອນງາມແລ້ວ ໄດ້ແປ້ນ. ໂດຍ ເບິ່ງລູກຊິໜີບໄມໃຫ້ກ່ອນ. ໄດ້ບໍ່? ໂອເຄ ໄດ້ແລ້ວ. ໄດ້. ໂດຍ ມື້ນີ້ຫັ້ນຊິເຮັດຫຍັງນີ້? ຖາກໄມ້ເຮັດອັນນັ້ນບໍ່ນີ້ຫາ? ເຮັດເສັ້ນມັນບັດນີ້. ເຮັດເສັ້ນ. ໂດຍ ໃສ່ເສັ້ນມັນ. ມື້ນີ້ຫັ້ນຊິອັນແອ້ມບໍ່ພໍ່ຕູ້? ແອ້ມແລ້ວ ຈັ່ງເກນເສັ້ນມັນ. ໂດຍ ໃສ່ເສັ້ນມັນແລ້ວກໍແອ້ມແລ້ວບັດນີ້. ເຮົາກໍບໍ່ໄດ້ມາຂຸດຫ້ອງນ້ຳພໍ່ເຖົ້າເອີຍ ວານນີ້ໃຫ້ນ້ອງໆເພິ່ນມາເບິ່ງນຳ. ຜູ້ ໂດຍ ດຽວພາເລາະເບິ່ງແດ່ພໍ່ຕູ້. ໂດຍ ປ້າ ແມ່ຕູ້ຄຳກໍມາເບິ່ງເຮືອນງາມບໍ່ແມ່ຕູ້? ສະບາຍດີເດີແມ່ເຖົ້າຄຳເດີ. ສະບາຍດີ. ໂດຍ ປ້າ ຄັກອີ່ຫຼີເນາະພໍ່ເຖົ້າເນາະ. ໃສ່ແປ້ນງາມເດ້. ໃສ່ແປ້ນນັ້ນ ແປ້ນມັນໜາເດ້ ມັນບໍ່ ອັນນັ້ນກໍເຮົາຕໍ່ເອົາ ອັນນີ້ມັນບໍ່ເຖິງ ແລ້ວກໍເຮົາຕໍ່ເອົາ. ໂດຍ ພໍດີເລີຍບັດນີ້. ໂອ້ຍ ມີເປັນຕາເມືອ ມີເປັນຕາ ໃສ່ເສັ້ນ ບໍ່ເປັນຕາເມືອດຳນາດອກອັນນີ້ຫັ້ນ ເປັນຕາຢູ່ເຝົ້າຕູບງາມນີ້ແຫຼະເນາະພໍ່ເຖົ້າເນາະ. ແລ້ວມັນໄດ້ລະ ໄດ້ເລີຍ. ບໍ່ໄດ້ຢາກເມືອບໍ່? ບໍ່ແລ. ໄດ້ບ່ອນຢູ່ບ່ອນເຊົາແລ້ວກໍຢູ່. ໂດຍ ມື້ເລີຍ ເຮັດຖ່ານເຮັດອັນນັ້ນຢູ່ນີ້. ສະບາຍດີເດີແມ່ຕູ້ເດີ. ໂດຍ ຈະເອ ຄົນນ້ອຍຄືມຸມແມວແຕ່ເຊົ້າແທ້ນໍ. ບໍ່ອາບ ໄປເອົາອັນ ຄົນຫຼາຍມືເດ້ນີ້ຫາເນາະ. ໄປເອົາອັນ ມັນຢູ່ນຳໃຜກໍຢູ່ນະນີ້. ນັ່ງສະຫງົບສະຫງົບ ໄປເອົາຄົນ. ປ້າໂທ້ເນາະ ອັນແລ້ວມື້ວານນີ້ບໍ່ ປະຕູແອ້ມແປ້ນນີ້ຫາ? ປູແປ້ນແລ້ວມື້ວານນີ້ ປູແປ້ນ. ຄັກເນາະ ຄົນລະພັກພີ່ນ້ອງເອີຍ. ຄັກອີ່ຫຼີ ພັກສອງ ເຮັດສອງພັກ ພໍໄດ້ນອນສອງເຖົ້າ. ໂອ້ຍ ພໍດີແລ້ວສອງເຖົ້ານັ້ນ ພໍດີນອນ. ໂດຍ ຫາ ໃຜປະຕູພີ້ມານັ່ງນຳແມ່ຕູ້ພີ້. ລາງເທື່ອວ່າເຂົາຢາກມາບຸນທາດອີ່ຫັງ ເຂົາມານອນກໍໄດ້ບໍ່? ໃຜ? ລາງເທື່ອພີ່ນ້ອງຢາກມາບຸນ ກໍໄດ້ຫັ້ນແຫຼະ ໃຜຊິນອນກໍໄດ້ຫັ້ນແຫຼະເນາະ. ກໍດຽວໄປບໍ່ນອນກໍໄດ້. ແບບພີ່ນ້ອງຢາກມາພັກເຊົາງານທາດນີ້ບໍ່ ແບບເພິ່ນມານອນ ໂດຍ ມານອນ ໂດຍ ງານທາດ. ລາງເທື່ອຫຼາຍປີຫັ້ນນະ ປີໜ້າປີໃດຫັ້ນນະ ກໍໄດ້ຫັ້ນແຫຼະເນາະ ຊິເປັນຫຍັງ. ດີແຫຼະ ເຈົ້າມີຕູບບ່ອນຄັກແນ່ກັບ ເພິ່ນມາຢ້ຽມມາຢາມກໍນອນແມ່ຕູ້ເອີຍ ບໍ່ໄດ້ວ່າຫຍັງດອກ. ໄດ້ບ່ອນພັກບ່ອນເຊົາແລ້ວສະບາຍ. ໂດຍ. ໂອ້ຍ ຍາຕູ້ນັ້ນ. ເທີ ລົມພັດແຕ່ຕຶງຕັງຕຶງຕັງ ຄືມຸມແມວແຕ່ເຊົ້າແທ້ລູກຫຼ້າ. ຮະ ສະບາຍດີປ້າລຸງກ່ອນ ສະບາຍດີ. ສະບາຍດີແມ່ລູກ. ລູກສາວນ້ອຍ. ເອີ ໄປນຳ ໄປເອົາພຸດນຳໄດ້ຫວ່າງໃດນີ້ ຂີ່ເລາະຈົນ ໂດຍ ໄປນຳ. ພໍ່ຕູ້ເອີຍ ດີໃຈນຳແຫຼະ ໄດ້ບ່ອນຢູ່ແໜ້ນໜາແລ້ວບາດນີ້ຫັ້ນ. ແໜ້ນໜາແລ້ວບາດນີ້. ເຈົ້າເວົ້າກັບເຮົາວານນີ້ຫັ້ນ ຄັນວ່າມີບ່ອນຢູ່ຄັກແນ່ແລ້ວ ຊິບໍ່ໄດ້ເມືອບໍ່ຢູ່ພຸ້ນນະ ຢູ່ບ້ານນະ? ບໍ່ໄດ້ເມືອແລ້ວ ຄັນໄດ້ບ່ອນຢູ່ຄັກແນ່ນີ້. ຍົກໃບອັນນັ້ນມາໂລດ. ຍົກສຳມະໂນຄົວ. ຍົກສຳມະໂນຄົວມາ ໂຍ ມັນເປັນຄົນຫຼາຍບ້ານ ມັນຍາກເດ້. ເອີ ຊິມາເປັນຄົນບ້ານດົງນາຄຳ. ໂຍ ດົງນາຄຳເລີຍ. ເອີ ຫາກະລາລູກອັນຜູ້ອັນນັ້ນເດ້ ເງາະງະ ອັນກໍມັນກໍບໍ່ແມ່ນເປັນແນວນີ້ ມັນກໍດີຢູ່ ມັນບໍ່ໄດ້ຊ້ຳນີ້ດອກ. ໂດຍ ພໍ່ແມ່ໄປໃສກໍໄປ ມັນກໍບໍ່ແມ່ນນະ ມັນກໍຮູ້ເມືອຄົນຢູ່ເນາະ ເຮັດຫັ້ນເຮັດນີ້ຢູ່ໄດ໋. ໂດຍ ຫາຢູ່ບ້ານມັນກໍຫາບໍ່ໄດ້ເນາະ. ຫາບໍ່ໄດ້ ບໍ່ມີແນວຫາ. ອັນນີ້ກໍໄດ້ຈູດຖ່ານ ອາໄສຈູດຖ່ານນີ້ແຫຼະ. ເຖົ້າກໍໄດ້ ເຖົ້າເບົາ 10 ຊອບ. ເຮົາເອົາໄມ້ໃຫຍ່ບໍ່ໄດ້ກໍເອົາໄມ້ນ້ອຍນັ້ນແຫຼະ. ບໍ່ ແມ່ຕູ້ຖາມນີ້ຫັ້ນ ລູກຈັກຄົນກໍລູກເຈົ້ານະ? ສີ່ຄົນ. ເພິ່ນຢູ່ໃສຕອນນີ້ຫະ? ໄປໃຜໄປມັນ ມັນບໍ່ເປັນຕາເອົານັ້ນນະ. ມີຜູ້ຢູ່ເຮືອນນະ. ຜູ້ໜຶ່ງຫາກໍຢູ່ກຸງເທບ ຜູ້ໜຶ່ງຫາກໍຢູ່ພາກໃຕ້ ຫາເຂົາກໍບໍ່ເຫັນໃດ ໄປແລ້ວກໍສະໝອຍນະ. ໂດຍ ຫຼາຍປີແລ້ວກໍບໍ່ໄດ້ໂທໄດ້ທອງໃດ. ບັດນີ້ເພິ່ນໃຫ້ຢູ່ບໍ່ແຕ່ລະເດືອນນະ? ຜູ້ຍິງຫັ້ນຈະໄດ້ຢູ່ ຍາມດຳນາ ແລ້ວເພິ່ນຝາກມາເທື່ອ 3000 ຊື້ນ້ຳມັນ. ໂອ້ ພໍໄດ້ຊື້ນ້ຳມູກນ້ຳມັນເນາະ. ບາດນີ້ແຫຼະ ຜູ້ໜຶ່ງຫາກໍເອົາເມຍກໍທຸກ ເຮືອນເມຍ ໂອ້ຍ ຊ່ຳນີ້ກໍດີລະ ເຮືອນເມຍກໍເນາະ. ແລ້ວດຽວນີ້ແຫຼະ ໄປຮັບຈ້າງຢູ່ວຽງ. ໂດຍ ກໍໄດ້ເດືອນປາຍ ມັນໄປເດືອນຫຼັງຫັ້ນ ວັນທີ 27 ໄປ. ໂດຍ ໂດຍ. ກໍເຂົາກໍ ໂອ້ຍ ຕື່ນມານະແບເງິນຂໍນະ ເພາະ ໂດຍ ຢາສູບເພາະ ເຈົ້າຊິເວົ້າໄດ້ໃດຈ້ະ. ບັ້ນປາຍຊີວິດເນາະ ຄັນວ່າມີບ່ອນຢູ່ທີ່ ລາວກໍຊິມາຢູ່ພີ້ ພີ່ນ້ອງເອີຍ. ຍົກສຳມະໂນຄົວມາເລີຍ. ຍົກສຳມະໂນຄົວມາເລີຍ. ຄົນຫຼາຍບ້ານເດ້. ເອີ ເພິ່ນມີວຽກຢູ່ບ້ານນັ້ນໄດ໋ ມັນຍາກ. ຄົນຫຼາຍບ້ານແລ້ວມັນຍາກ. ຄົນຫຼາຍບ້ານ. ໂດຍ. ເຮັດບ້ານດຽວໂລດໃຄໄດ້. ຍົກມາຢູ່ພີ້ໄດ້ຢູ່ເລີຍ. ຢູ່ເລີຍແຫຼະ ເຮັດ ເອີ ເຮັດນີ້ແຫຼະ ແລ້ວກໍມານະ. ໂດຍ ມື້ໃດຊິເມືອກົນມັນນະ ເວົ້າວ່າໃຊ້ໜີ້ເຂົານະ? ອັນສຸດທ້າຍນີ້ລະ. ສຸດທ້າຍນີ້. ເອີ ສຸດທ້າຍນີ້ແຫຼະ ມື້ 600,000 ບໍ່ແມ່ເຖົ້າ? 600,000 ບໍ່ ອັນເປັນໜີ້ເຂົານະ? 600,000 ແຫຼະ. ບັດນີ້ຊິກົນມັນ ແລະຕາກມັນ ແລະສົ່ງເພິ່ນ. ຕາກມັນ ແລະສົ່ງ ແລ້ວກໍເຂົາກໍໄລ່ໃສ່ໂລໜຶ່ງ 1,500 ເດ້. ໂດຍ. ກໍເອົາມັນແຫ້ງນະ ໂລໜຶ່ງ 1,500 ເດ້. 600 ພຸ້ນແຫຼະ. 600 ໄດ໋. ໂດຍ. 600 ຍັງພໍເຂົາໝົດເທົ່ານັ້ນດອກ. ຈັກຊິໄດ້ເທົ່າໃດເນາະ. ຄືວ່າ 400 ບໍ່ 600,000. 400 600,000. ໂຍ ຄຳໂລໜຶ່ງ 1,500 ເດ້. 600 ພຸ້ນ 600 ເຖິງ ເອົາເຖິງ 300 ດີ. ຈັກຊິວ່າໄດ້ເທົ່າທຶນເພິ່ນບໍ່ ຫຼືຊິໄດ້ແດ່ເລັກໆນ້ອຍໆເນາະ ລອງເບິ່ງເນາະ. ບໍ່ພໍ ປູກທຳມະຊາດເລີຍບໍ່ແມ່ຕູ້? ບໍ່ພໍກະ ຕ້ອງໃຊ້ເພິ່ນແຫຼະເນາະ ບໍ່ພໍ ບໍ່ພໍກະ ໃຊ້ມັນຫັ້ນແຫຼະ. ເອີ ຕິດມັນໄດ້ສົ່ງເພິ່ນ. ຕິດມັນໄດ້ສົ່ງ. ໂດຍ. ແລ້ວກໍພໍໃຫ້ເພິ່ນໄດ້ ມັນກໍບໍ່ໄດ້ຫຼາຍດອກ ມັນກໍ. ໂດຍ ຊິເບິ່ງໆນີ້ແຫຼະເນາະ ແບບຊີ້ແຫຼະເນາະ. ເບິ່ງວ່າງອັນນີ້ລະ. ໂອ້ ເອີ ໂດຍ ໂດຍ. ຂໍໃຫ້ເຂົາເພິ່ນແດ່ຈັ່ງວ່າ. ເອົາເນາະ. ບໍ່ເອົາກໍບໍ່ມີ ແລ້ວກໍ ໂດຍ ເອົາເງິນກໍ ແລ້ວແຫຼະເນາະ ປະຕູເນາະ. ເອີ ນອນບ່ອນ ໃຊ້ເສັ້ນໃຊ້ອັນນັ້ນ ມື້ນີ້ກໍ ຄັກອີ່ຫຼີພີ່ນ້ອງເອີຍ. ແລ້ວແຫຼະ. ເອີ ແມວ ແມວ ແມວ. ຊື້ແປ້ນວານນີ້ຫັ້ນກັບໄມ້ມາຕື່ມ ເຮົາເບິດ 3,200,000 ປະຕູເອີຍ. ໂດຍ ເບິດຫຼາຍເຕີບຢູ່. ຫຼາຍເຕີບເນາະ ເຮືອນ. ເຫັນວ່າແບບຊີ້ກໍຄືວ່າແຫຼະ ກໍຊື້ແນວດີໆມາໃຫ້. ໂດຍ. ກໍຈັ່ງໃຫ້ຢູ່ໄດ້ຫຼາຍປີເນາະ ເຮັດຖ່ານກໍໄດ້ນອນບ່ອນຄັກ ປະຕູເອີຍ. ຢູ່ແລ້ວໄດ້ຢູ່ບ່ອນເຊົາແລ້ວບັດນີ້. ໂດຍ. ແຕ່ເກົ່າມັນມີກໍ ແຕ່ກີ້ຫັ້ນ ໜາວຢູ່ບໍ່ແຕ່ລະຄືນນີ້ ປະຕູ? ໂອ້ຍ ບໍ່ໜາວນຳເຕັນຫັ້ນລະ. ເອີ ຄັນບໍ່ມີເຕັນຫັ້ນລະແກ່ນໜາວ. ໂດຍ. ບໍ່ມີເສື້ອແຂນຍາວໃສ່ບໍ່ແມ່ຕູ້? ມີອັນ ມີແຫຼະ ເຮົາເຮັດວຽກກະຖ່າຍເລີຍເນາະ. ເອີ ລູກຜູ້ນີ້ໃຫ້ໂຕໜຶ່ງ ເສື້ອປະຕູໃຫ້ພີ່ນ້ອງເອີຍ. ເສື້ອກໍເສື້ອສາວທົງໃຫ້ໂຕນີ້ ເສື້ອສາວທົງເອົາໃຫ້. ເອີ ເສື້ອສາວທົງໃຫ້. ເອີ ລູກແກ້ວໃຫ້ກະໂຕໜຶ່ງວານນີ້. ມີແຕ່ເພິ່ນເອົາມາໃຫ້ແມ່ນບໍ່? ເພິ່ນໃຫ້ ອັນນີ້ກໍນຸ່ງກະຖ່າຍເຊົ້າ ແນວບໍ່ໄດ້ສູບໄປໃສເນາະ. ເຮັດວຽກ ກໍເລີຍວ່ານຸ່ງອັນນີ້. ເອີ ມັນກໍກູຂີ້ຄ້ານແລ້ວໄປນຸ່ງອັນງາມແທ້ເນາະ. ໂດຍ. ບັດນີ້ຫັ້ນ ຕຽງຫັ້ນໃຫ້ເອົາໄວ້ແຖວຮົ່ມຫັ້ນເນາະ ປະຕູເນາະ. ເອີ ໂອ້ ປະຕູໄດ້ ໄດ້ຍັງຊິມຸງ ໃຊ້ພາລູກມາເບິ່ງດູພໍ່ເຖົ້າ. ມາເລາະເບິ່ງດູ. ມຸງເອົາໄດ້ ຄຳລູກບໍ່ເອົາໄປໃສລະມຸງເອົາ. ມຸງຕຽງຫະ. ໂອ້ ບໍ່ໄດ້ເອົາດອກ ເອົາໄວ້ໃຫ້ເຈົ້າເລີຍ. ບໍ່ມຸງມັນກະດອກແລ້ວ. ເອົາເປັນຮົ່ມນີ້ກໍໄດ້. ເອົາໄປນີ້ມາໄດ້ລູກ. ໂດຍ ເອົາໄປນີ້ ເອົາຕຽງເຂົ້ານີ້ແລ້ວ ເຈົ້າໄດ້ຮົ່ມແລ້ວພໍ່ຕູ້ເອີຍ. ໄດ້ ເບິ່ງຮົ່ມນີ້ກໍໄດ້ນີ້ ກິນເຂົ້າແຊວໆ ນີ້ແຫຼະກາງຄືນ. ນີ້ກໍຈັດໃສ່ ຄັກແລ້ວບາດນີ້ພໍ່ເຖົ້າເອີຍ. ເຂົາຊິອັນກິນອັນຢູ່ມາສູ່ ຈັດໃສ່ນີ້ກໍໄດ້ ຮົ່ມມັນມີແລ້ວນີ້. ໂດຍ. ໂອ້ ຄັກແທ້ນີ້ເນາະພໍ່ເຖົ້າເນາະ. ຊິມຸງອອກມານີ້ເລີຍບໍ່? ມັນເຮັດຄົວບໍ່ ວ່າຈະເຮັດທາງນີ້ນະ? ມຸງອອກມານີ້ກໍໄດ້. ໂອ້ ຄືວ່າຈະເຮັດທາງນີ້ພັດຮົ່ມ. ໂອ້ ໄດ້ເປຄັກແທ້ນີ້ຫະ. ໄປສານນີ້ຫະ. ເຂົາສານແມ່ນທັນແລ້ວອັນນັ້ນ. ສານທັນແລ້ວ. ສານທັນແລ້ວ. ເອົາຊະເນາະ ລາວໄດ້ບ່ອນຮົ່ມເດີພີ່ນ້ອງເອີຍ ພໍ່ຕູ້ຄູນນີ້ເນາະ. ໂອ້ ມີຮົ່ມແລ້ວເດ້. ຄັກອີ່ຫຼີພີ່ນ້ອງເອີຍ. ຮົ່ມໄມ້ເປີຍນີ້ແຫຼະ. ລາວທາງແລ້ວໄດ້ບ່ອນຮົ່ມ. ອັນນີ້ຫັ້ນປະໄວ້ຮົ່ມເລີຍພໍ່ຕູ້ເອີຍ. ຮົ່ມແລ້ວອັນນີ້ຫະ. ໂດຍ. ເສຍນັ້ນໂຕນັ້ນບໍ່ ຫາງຫັ້ນ. ຮົ່ມນະ ໄປບັກໂຕນັ້ນແລ້ວກໍເຮັດຄົວຊະຫັ້ນລະມັນ. ໂດຍ ໂດຍ. ໂອ້ຍ ເນາະ ຮົ່ມຄັກລະ. ກາງເວັນມາກໍແຊວໆ ຢູ່. ແມ່ນແຫຼະ ລູກຫຼານເນາະ ເຕັມຢູ່ນີ້ແຫຼະ. ຄົນເຂົ້າມາເຂົາກໍນັ່ງແຊວໆ ຢູ່ນີ້. ໂດຍ. ກໍມັນຮົ່ມ ມີຮົ່ມເດ້. ໝ່ຳມາແລ້ວ ຊື້ອັນກິນອັນຢູ່ມາສູ່ກິນ ລະກໍກິນ. ໂດຍ. ອ້າວ ຊ່ອຍໆ ກັນເນາະແມ່ເຖົ້າເນາະ. ມື້ນີ້ແອ້ມຝາບໍ່ ຈັກໜ້ອຍລູກຫຼານມາເດ້ນີ້ເນາະ. ແອ້ມຝາແລ້ວມື້ນີ້ນະ. ຝາມາແອ້ມນີ້ກະ ເວລາແອ້ມນີ້ເອົາໄວ້ລົງນີ້ເດີພໍ່ເຖົ້າ ບໍ່ຕັ້ງຢູ່ນີ້ແລ້ວມັນຊິ ຝົນມັນຊິສາດ. ເພິ່ນປົກຕົວນີ້ເນາະ. ໂດຍ ໃຫ້ປົກອັນນີ້. ຄັນເປັນໄປໄດ້ກໍເຫຼື້ອມລົງມານີ້ກໍໄດ້. ເຮົາຍ້ອນລົງເອົາ. ໂດຍ. ຄັນວ່າຕັ້ງໃສ່ນີ້ແຫຼະ ຝາກະຈາດນັ້ນ ຝົນຕົກແລ້ວມັນຊິສາດເຂົ້າ. ແມ່ນແຫຼະ. ໂດຍ. ຫາຕັ້ງເຊັ່ນເພິ່ນກໍຕາມຫາ ເຮົາຍ້ອນລົງຈັກໜ້ອຍໜຶ່ງ. ໄມ້ກໍຂັດເອົາໂຕງາມໃຫ້ພໍ່ເຖົ້າເອີຍ. ກະທີ່ຈິງກະມີ ມັນກະບໍ່ຢາກງາມ ແຕ່ວ່າຂັດໃຫ້ ຢາກໃຫ້ໄດ້ໄມ້ງາມໆ. ງາມແລ້ວໄມ້ນີ້ ງາມແລ້ວ ຊ່ຳເຂົາໂກະ ຊ່ຳກົບແລ້ວ. ໂດຍ. ງາມແຫຼະເນາະ. ແໜ້ນ ແໜ້ນແຫຼະ. ອ້າວ ຖືວ່າໄດ້ບ່ອນຢູ່ບ່ອນເຊົາ ກໍມີແຮງແລ້ວພໍ່ເຖົ້າເອີຍ. ດຽວໄດ້ບ່ອນຢູ່ບ່ອນເຊົາແລ້ວ. ຕັດຟືນກໍຍິ້ມບໍ່ແມ່ຕູ້? ໂອ້ ດີໃຈແລ້ວ. ຕັດຟືນໄປນຳ ຍິ້ມໄປນຳບໍ່? ດີໃຈແລ້ວ ໄດ້ບ່ອນຢູ່. ໂດຍ. ໂອ້ ເພິ່ນໄດ້ເປ ໄດ້ໄມ້ໃສນະຫະ? ເຊືອກຫາເອົາໄມ້ໃສພໍ່ເຖົ້າ? ຈັກບໍ່ ຈະມຳເອົາມາແຕ່ໃສ. ໂອ້ ມາແຕ່ ສານໃຫ້ຫຼານສາວເດີ ອັນໜຶ່ງ ສາວນ້ອຍຫະ ພໍໄດ້ສາວຫຍັງກໍ ສາວເຕ້ຍນອນ ເອົາພຸ້ນນ້ອຍໆ ນະ. ຂ້ອຍສານລະເດ້. ນັ່ງຢູ່ເທິງ ແລ້ວ ແລ້ວຍັງບໍ່ໄດ້ໃສ່. ໂດຍ. ເອົາຊະແມ່ຕູ້ເອີຍ ມານັ່ງໃກ້ປະຕູນີ້ ເຮົາຊິໃຫ້ອວຍພອນ. ບໍ່ໄຫ້ບໍ່ເນາະ ນ້ຳຕາບໍ່ອອກບໍ່ເນາະນີ້? ໃຜ? ຢາກໄຫ້ບໍ່? ໂຢ ຢາກ ເອົ້າ ຢາກໄຫ້ ເອົ້າ ໄຫ້ເຮັດຫຍັງ? ມັນດີໃຈ ດີໃຈ. ໂອ້ ເບິ່ງແນ່ ລາວກໍຄືຊິຕື່ນເຕັ້ນແຮງພີ່ນ້ອງເອີຍ. ຕື່ນເຕັ້ນແຮງແລະ ດີໃຈແລະ ເຕັ້ນແຮງ. ໂດຍ ອັນເຮືອນຢູ່ບ້ານນະ ສ່ຳໄດ້ຕູບຂອງເອື້ອຍສາທີ່ເຮົາໃຫ້ເພິ່ນຢູ່ຫັ້ນ ສ່ຳຫັ້ນຢູ່ບໍ່? ໃຫຍ່ຊະໃຫຍ່ຢູ່ລູກ ສາມຫ້ອງຫະ ມັນຝາມັນ ຝາມັນໄມ້ເຮຄືນັ້ນແຫຼະ. ໄມ້ເຮກໍບໍ່ແມ່ນໄມ້ເຮແບບ ສາແລຫັ້ນ ຊ້ຳຫ້າງກັບຍາກເດ້ ຫ້າງກັບຍາກ ມັນຫຼາຍຊອງຄືນີ້ເດ້. ໂດຍ ດີແລ້ວແມ່ຕູ້ເອີຍ ເຮົາເຫັນນຳຄລິບວ່າຈະມ້ຳ ກະດີ ເຮົາມັກເດ້ ນິໄສຂອງແມ່ຕູ້ກັບພໍ່ເຖົ້າ ແບບມີຫຍັງກໍເວົ້າຕົງໆເລີຍ ເຮົາມັກເປັນຄົນຕົງໆໃດ໋. ຝາສາແລຫັ້ນ ອຳໄມ້ພຽງ ຫັ້ນແຫຼະ ແມ່ຕູ້ເວົ້າວ່າເຮືອນເພິ່ນອັນແອ້ມຝາຫ້າງ ບັດນີ້ເຮົາໄປເບິ່ງຄລິບເອົາຈຳມ້ຳ ກໍແມ່ນອີ່ຫຼີ ແລະເຮົາມັກນິໄສແບບບໍ່ຕົວະຫັ້ນນະ. ຕົວະ ພຽງເວົ້າວ່ານາມີບໍ່ກໍມີ ກໍມັນບໍ່ກຸ້ມ ມີ ມີນະ ມັນ ບໍ່ຫຼາຍ ມັນທຸກເດ້ ມັນພໍໄດ້ຫຼາຍ ຄຳນີ້ເດ້. ໂດຍ ຄູ່ປີກໍຂໍໝູ່ຢືມໝູ່ ຫາຢືມຫາ ເງິນເຂົາໄປຊື້ເພິ່ນບໍ່ມີ ຢືມ ໂດຍ ນຳຄົນກໍເຂົາເອົາເຂົ້າສານໃຫ້ ເຈົ້າຈະເວົ້າແນວໃດຊະ. ແມ່ນເນາະ. ອ້າວ ດີໃຈນຳພໍ່ຕູ້ແມ່ຕູ້ເອີຍ. ພໍ່ເຖົ້າ ບັດນີ້ຫັ້ນ ກວາດຖ່ານນີ້ແລ້ວ ແລ້ວຊິເມືອບ້ານ ຫຼັງຈາກມາແຕ່ບ້ານບໍ່ ຊິພາຫຼານສາວ ຫຼານຊາຍໄປຫັ້ນນະ? ພາໄປກ່ອນ ພາໄປກ່ອນ ພາໄປກ່ອນ. ບັດນີ້ຫັ້ນລົດເດ້ຊະ ຊິໄດ້ລົດໃຜໄປ? ບັດນີ້ລົດສາວແກ້ວ. ໂອ້ ລົດຍາຍແກ້ວນີ້ບໍ່? ພາໄປຢູ່ ຊື້ນ້ຳມັນໃສ່ລະ ວ່າຫາວັນທິດໃດ ວັນທິດວັນເສົາ ລາວວ່າຂ້ອຍໄດ້ຢູ່ ຄັນບໍ່ແມ່ນວັນທິດລະຂ້ອຍກໍບໍ່ວ່າງ ລາວ ຂ້ອຍພາໄປ ເພິ່ນໃຫ້ໃສ່ນ້ຳມັນໃຫ້. ຊື້ນ້ຳມັນ. ໂອ້ ຍາຍແກ້ວທີ່ມາຖ່າຍຄລິບນີ້ບໍ່? ໂດຍ. ໂອ້ ລົດມັນແລ້ວ. ເອົາຊະເນາະ ໄປໃຫ້ມັນແລ້ວພໍ່ຕູ້ເອີຍ. ໄດ້ຈັງຫວະ. ໃຫ້ມັນແລ້ວນະ. ໄປໃຫ້ແລ້ວຊະ ມີບໍ່ມີ ໄປພໍ່ຕູ້ກໍໄປແຕ່ປາກໄງເນາະ ພໍ່ເຖົ້າເນາະ ລາວກໍບໍ່ມີເນາະ. ອໍ ແຕ່ປາກນີ້ແຫຼະ ມີແຕ່ຄຳເວົ້ານີ້ແຫຼະເນາະ. ແມ່ເພິ່ນບໍ່ໄດ້ໄປບໍ່ ຍາຍທອງນະ? ໂຍ ໄປ ໄປນຳກັນນີ້ແຫຼະ. ເຈົ້າໄດ້ໃສແມ່ຕູ້? ໄປ ໄປ ໄປ. ແລະເຮັດເວົ້າອັນນີ້ກ່ອນ ແລ້ວຈັ່ງຊິເມືອຕິ. ຄຳວ່າລົດຈ້າງແລ້ວບໍ່ໄດ້ໄປ ຢ້ານເຂົາບໍ່ມີເງິນ ຄຳວ່າລົດໃສ່ນ້ຳມັນແລ້ວໄປແລ້ວ. ຂາຍແລ້ວບໍ່ຖ່ານເພິ່ນຫົກເຈັດສອບນະ? ຍັງ ຍັງຢູ່. ຍັງທັນໄດ້ຄວັດ ຍັງທັນໄດ້ຄວັດ ເພິ່ນຄວັດເບິດຈັ່ງຂາຍບາດດຽວ. ເຂົາຖົມມາແລ້ວ ມັນໄໝ້ມາແລ້ວ ທັນໄດ້ຄວັດຊື່. ເພິ່ນວ່າແລ້ວອັນນີ້ຈັ່ງຄວັດ ເພິ່ນວ່ານະ. ເມືອແລ້ວພັດມື້ກັນແລ້ວບັດນີ້ເນາະ ພໍ່ເຖົ້າເນາະ. ພັດມື້ພັດວັນແລ້ວກໍ ເດືອນລະເດືອນ ເຂົານັດໄວ້ແລ້ວ ບໍ່ປີໜ້າບໍ່ ຫຼືວ່າປີນີ້ ປີນີ້ລະບໍ່ທັນນະ ມັນເຈາະເຂົາກໍບໍ່ໄດ້ເງິນ. ເຂົານັດເດືອນໄວ້ລະ ຫຼືວ່າປີໜ້າບໍ່ ຫຼືວ່າປີໃດກໍ ບັດນີ້ກໍແປງດຳແປງຜີເຂົາເດ້. ມີໝູມີຫຍັງລະແປງຜີເຂົາເນາະ. ທີ່ເມືອນີ້ບໍ່? ໂຢ ເມືອນີ້ກໍເຮັດແບບນັ້ນແຫຼະ ເບິ່ງຫາ. ແປງດຳແປງຜີເຂົາຫາ. ປະຕູກໍສົມມຸດວ່າເຂົາໃຫ້ຮັບຮີດນີ້ ຄັນເຈົ້າອັນນັ້ນ ຄັນກະວ່າບໍ່ໄດ້ແລ້ວເຈົ້າບໍ່ຮັບເດີພໍ່ເຖົ້າເດີ. ບໍ່ ບໍ່ຮັບໄດ້. ຈັກໜ້ອຍເຈົ້າໄດ້ຊິໄດ້ເສຍຫາ. ສົມມຸດວ່າຮອດ ສົມມຸດວ່າເດືອນ 4 ຄັນເຂົາພັດເດືອນ 4 ແລ້ວບັດນີ້ຫັ້ນ ອັນສົມມຸດວ່າເຈົ້າບໍ່ມີໃຫ້ແລ້ວເຂົາໄໝໄດ້ພໍ່ເຖົ້າເອີຍ. ເອີ ໄໝເລີຍ. ເຈົ້າບໍ່ພັດຫັ້ນນະ. ບໍ່ ບໍ່ພັດ ຈົນເຂົາໄດ້. ເອີ ເວົ້າເຂົາໄດ້ພຸ້ນແຫຼະ ຈົນເຂົາໄດ້ເຂົາມີພຸ້ນແຫຼະ. ໂດຍ ແຕ່ງເນາະ ວ່ານັ້ນແຫຼະ. ແມ່ນ. ຄຳເງິນກໍເງິນເຂົາເດ້. ເພິ່ນຢູ່ນຳກັນແລ້ວ ອີກຢ່າງກໍພໍ່ເຖົ້າເອີຍ. ໂດຍ. ເງິນເຂົາແຕ່ງ ເຂົາເຮົາເດ້ ເຮົາ ເຂົາຫາໄດ້. ໂດຍ ເຂົາແຕ່ງ ພໍ່ແມ່ເພິ່ນບໍ່ມີ. ແລະເຮົາວ່າຢາກບອກພໍ່ເຖົ້າຢູ່ ຢ້ານວ່າໄປຮັບ ຄືຊ່ວງທີ່ວ່າເພິ່ນມາຫັ້ນຫັ້ນນະພໍ່ເຖົ້າເອີຍ. ຢ້ານວ່າ ຢ້ານເປັນໂທດເປັນໜີ້ຫັ້ນດອກເນາະ ເພາະວ່າຄັນເຮົາບໍ່ມີແລ້ວໄປຮັບເພິ່ນຫັ້ນນະ ບັດຮອດມື້ມັນແຫຼະ ມັນຊິອັນນັ້ນຫັ້ນນະພໍ່ເຖົ້າ. ໂດຍ ຊິພາເອົາໄປອັນວຽກໂຕນີ້ກ່ອນ ແລ້ວຊິເມືອບ້ານເນາະເຈົ້າຫັ້ນເນາະ. ໂດຍ. ເມືອຄວັດມັນຕົ້ນໃຫ້ເຂົາຊະກ່ອນ. ເມືອແລ້ວກໍຟ້າວມາແລ້ວເນາະແມ່ເຖົ້າເນາະ. ໂຢ ຟ້າວມາ ແລ້ວ ຄຳວ່າ ໂອ້ຍ ເຈົ້າອັນ ເຈົ້າປ້ອນບາດ ວ່າລາງເທື່ອວ່າບໍ່ໄດ້ທານຈັກເຕົາ ແລ້ວເຈົ້າລະປ້ອນບາດ ແລ້ວກໍບໍ່ໄດ້ມາ. ຄຳວ່າ ເອີຍ ຍັງເຫິງຢູ່ ຈະວ່າແນວໃດ ສຸດຈັກເຕົາຈັກໃດລະມາ. ໂອ້ ຄິດຮອດຕູບບໍ່? ບໍ່ ເອີ ຄິດຮອດຕູບ ຄິດຮອດ. ດຽວໄດ້ມັນຢູ່ມັນເຊົາແລ້ວ ແຕ່ ພື້ນມາຫາພື້ນເດ້ ນອນສອງເຖົ້າ ພາກັນເວົ້າ ພາກັນແຍງ. ໂອ້ ເວົ້າໄປກາງຄືນ ຜິງໄຟແລ້ວກໍ ຜິງໄຟແລ້ວກໍພາກັນເວົ້າກັນ. ພາກັນແຍງ ແລ້ວກໍວ່າງາມວ່າຫຍັງ ໂອ້ຍ ໄດ້ຢູ່ແລ້ວດີກວ່ານີ້. ໂດຍ ເອົາ ສະສຸດທ້າຍນີ້ເຮົາຢາກໃຫ້ພໍ່ຕູ້ກັບແມ່ຕູ້ອວຍພອນໃຫ້ແມ່ລັດກັບແມ່ເຮືອງເດີ ເພິ່ນກໍຊິສ່ຳໆກັບພໍ່ຕູ້ນີ້ແຫຼະ ແມ່ລັດແມ່ເຮືອງ ໃຫ້ເອີ້ນເພິ່ນວ່າແມ່ລັດແມ່ເຮືອງ. ໃຫ້ເອີ້ນວ່າແມ່ເນາະ. ເອີ ແມ່ລັດແມ່ເຮືອງ ເອີ້ນໃນນາມເຮົາທີ່ເອີ້ນເພິ່ນນີ້ແຫຼະ ໃຫ້ເອີ້ນວ່າແມ່ລັດແມ່ເຮືອງ ເພິ່ນເປັນແມ່ຮັກເຮົາຢູ່ຄາລິຟໍເນຍ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ ຝາກອວຍພອນໃຫ້ເພິ່ນແດ່ພໍ່ຕູ້ເອີຍ ໃຫ້ເພິ່ນຢູ່ດີມີແຮງ ໂຊກໝານລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ຍົກມືຂອບບຸນຂອບຄຸນໃຫ້ເພິ່ນແດ່. ໂດຍ. ຂອບບຸນຂອບຄຸນແມ່ລັດ ແມ່ລັດແມ່ເຮືອງ. ໂດຍ. ໃຫ້ຢູ່ດີມີແຮງ ໄດ້ມາຊ່ອຍ ແລ້ວກໍໃຫ້ສະໜຸກສຸຂະ. ໂດຍ. ສະບາຍໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ຫາເງິນຫາຄຳກໍໃຫ້ໄດ້ ໃຫ້ໄດ້ໃຫ້ໝານ ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ. ສາທຸ. ໂດຍ ສາທຸ. ແມ່ເຖົ້າ ຂອບບຸນຂອບຄຸນແມ່ລັດແມ່ເຮືອງເດີ. ໂດຍ. ທີ່ມາເບິ່ງມາແຍງແມ່. ໂດຍ. ໃຫ້ມາເຮັດເຮືອນເຮັດຊານໃຫ້ກໍໃຫ້ມີຄວາມສຸກກາຍສະບາຍໃຈ ສຸກໃຈສຸກກາຍ ລູກຊື້ໄດ້ຂາຍໝານ. ໂດຍ. ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີແຕ່ຄວາມສຸກກາຍສະບາຍໃຈ ໃຫ້ຄ້າໄດ້ຂາຍໝານ. ໂດຍ. ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ຢູ່ດີມີແຮງ. ສາທຸ. ແມ່ຕູ້ຫັ້ນເວົ້າຈົນເວົ້າລົງໜ້າລົງຫຼັງແບບດີໃຈ. ມັນດີໃຈເດ້ ມັນເວົ້າບໍ່ເປັນ. ມັນດີໃຈໂພດ ແລ້ວເວົ້າບໍ່ອອກ. ແມ່ຕູ້ເວົ້າຈົນບໍ່ຖືກເດ້ພີ່ນ້ອງ ຄວາມດີໃຈເນາະ. ນັ້ນແຫຼະ. ເອົາ ບໍ່ຕ້ອງໄຫ້ດອກ ໃຜຊິດີໃຈແລ້ວຊິໄຫ້. ດີໃຈກໍໄຫ້ ອຸກໃຈກໍໄຫ້. ດີໃຈກໍຍິ້ມລະວ່າ. ດີໃຈກໍໄຫ້. ໂດຍ. ສຽງກໍໄຫ້. ມັນຄຶດອັນນັ້ນໂພດແລ້ວມັນກໍ ມັນກໍຄື ເວົ້າບໍ່ຖືກ. ໂດຍ. ໄດ້ເດ້ ແລ້ວກໍມັນກໍ ໂອ້ຍ ເກີດມາກໍບໍ່ເຄີຍໄດ້ຊ່ຳນີ້ ແລ້ວກໍ ໂດຍ ຟື້ນແລ້ວ ດີໃຈ. ເອົາຊະເນາະ ດີໃຈນຳພໍ່ຕູ້ເອີຍ. ເອົາ ຊິໄປຫາຫຼານສາວເຈົ້າກ່ອນເດີຊັ້ນເດີ ບັດນີ້ເດີ. ໂດຍ. ໄປຫາທາງສາວນ້ອຍພຸ້ນກ່ອນ ພີ່ນ້ອງເອີຍ. ໂດຍ. ເອົາ ພີ່ນ້ອງເອີຍເນາະ ຖືວ່ານີ້ແຫຼະເນາະ ຕູ້ ພໍ່ຕູ້ ແມ່ຕູ້ ບ່າວໝ່ຳເພິ່ນກໍເບິ່ງໄດ້ ເບິ່ງແຕ່ຂ້ອຍ ເບິ່ງແຕ່ເຂົາກໍ ໂດຍ. ເບິ່ງເຂົ້າເບິ່ງແລງ ອັນກິນອັນຢູ່. ງາມໆ ພີ່ນ້ອງເອີຍເນາະ. ໂອ້ ຄັກໆໆ ເຮັດເອິງເຕີງຢູ່ພີ່ນ້ອງເອີຍ ບາດນີ້ ເອົາເນາະ. ໂອ້ ງາມໆ ປ້າລຸງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະ ທາງບ່າວພາມີກະຊິໄດ້ໄປຫາສາວນ້ອຍເພິ່ນກ່ອນ ພີ່ນ້ອງເອີຍ. ໂດຍ ຖືວ່າເນາະ ມາອັບເດດໃຫ້ເບິ່ງ ພີ່ນ້ອງເອີຍ ເຮືອນຊານພໍ່ຕູ້ຄູນເນາະ. ໂອ້ໂຫ ທາງຫຼານສາວເພິ່ນ ບຸກເປັນບຸກແທ້ ສາວນ້ອຍນີ້ ເອົາແຕ່ເຊົ້າແຕ່ສ່ຽວແທ້ເນາະ. ໜາວລົມກໍບໍ່ໄດ້ຢູ່ໄດ໋ເພິ່ນນີ້ໄດ໋. ສະບາຍດີເດີເອື້ອຍເດີ. ໂດຍ ໂອ້ໂທ້ ມາຂີ້ເລື່ອຍແຫຼະເນາະ ບັດນີ້ເນາະ. ຂຸດມາຂີ້ເລື່ອຍ. ໂທ້ ຊິຖົມມື້ນີ້ບໍ່ເອື້ອຍ? ຊິກ້ອຍນ້ຳມານ້ຳກ່ອນເນາະ. ໂອ້ ເອົາໆ ເຮັດໄປເອື້ອຍເອີຍ. ອັນນີ້ເພິ່ນເອົາມາໃຫ້ໃໝ່ບໍ່? ຈັກລົດແລ້ວນີ້ຫະເອື້ອຍ? ສອງລົດ. ເອົາມາກໍບັ້ນໄວ້ແລ້ວບັດນີ້. ສະບາຍດີເດີປ້ານາງເດີ. ໄປໃສນະຫະ? ລົງໄປຫາຂຸດ. ໂອ້ ສວຍຈຶ່ງຄວັນຖ່ານ. ໄດ້ແລ້ວບໍ່ຖ່ານຫະ? ລ້ຽງໄວ້ຄັກແທ້ນີ້ເນາະເອື້ອຍ. ມານ້ຳພີ່ນ້ອງເອີຍ. ກິນເຂົ້າແລ້ວບໍ່ມື້ນີ້ຫະ? ຍັງບໍ່ໄດ້ກິນ. ເຮັດວຽກກ່ອນບໍ່? ໄດ້ຫຍັງກິນມື້ນີ້? ທອດໄຂ່. ທອດໄຂ່. ເອົາ ໄຄແຕ່ໄດ້ໄຂ່ກິນເນາະເອື້ອຍເນາະ. ລູກໄດ້ສະລວກໝີ່ໃຫ້ບໍ່? ກິນນຳກັນ. ກິນນຳກັນ. ເຕົາຕິດເຕົາຕໍ່ເດີພີ່ນ້ອງເອີຍ. ສາວນ້ອຍນີ້ກໍໄດ້ ບໍ່ໄດ້ໜາວບໍ່ເອື້ອຍກາງຄືນນະ? ຕຸ້ມຜ້າຟືນບັກໃຫຍ່ເນາະ. ມາອັນເບິ່ງພໍ່ຕູ້ຄູນ ມາແວ່ເອື້ອຍນ້ອຍພີ່ນ້ອງເອີຍ. ໂອ້ ຕ້ອງໄດ້ປະສົມໃສ່ຄັກແນ່ເນາະເອື້ອຍເນາະ. ມັນຜົງ. ວັນນີ້ໃຫ້ເປັນສາວຄຸ້ມເຕົາຖ່ານແຫຼະວັນນີ້ເນາະ. ອັນນີ້ຫັ້ນເພິ່ນເອົາມາໃຫ້ສອງລົດ. ຊິບັ້ນໄວ້ບໍ່ນີ້ສາວນ້ອຍ? ຖົມອັນນີ້ແລ້ວ ແລ້ວບັ້ນໄວ້ເພິ່ນວ່າ. ໂດຍ ທີ່ກອງນີ້ຈັກລົດເກາະ? ສອງ. ເພາະວ່າລາວກໍຢາກເຮັດເຕົາໃຫຍ່ຢູ່ພີ່ນ້ອງເອີຍ ບັດຢ້ານຂີ້ເລື່ອຍບໍ່ພໍເນາະເອື້ອຍເນາະ. ກໍເລີຍວ່າບິແບ່ງຂີ້ເລື່ອຍ ເຮັດໄປລະເອື້ອຍເອີຍ. ສອງລົດກໍເຮົາເຮັດເຕົາຕິດເຕົາຕໍ່ເຮົາກໍໄດ້ແຫຼະ. ພໍ່ຕູ້ກວດເບິດແລ້ວ ເຈົ້າກໍຊິໄດ້ເຮັດເຕົາໃຫຍ່ບັດນີ້ເນາະ. ຄົນນ້ອຍນີ້ ສອງລົດກໍຄືເຕົາໃຫຍ່ຢູ່ເນາະສາວນ້ອຍ. ມາຂີ້ເລື່ອຍໄວ້. ຜູ້ນ້ອຍນີ້ມາຢືນຕາກຂີ້ຝຸ່ນນຳແມ່ເດ້ນີ້ຫະ. ຄົນເຕົາຖ່ານແຫຼະນີ້ຫະ. ກິນຫຍັງຫະອີ່ຫຼ້າ? ໄມ້ຊຸດນີ້ເພິ່ນເອົາມາໃຫ້ນີ້ຄັກຢູ່ພີ່ນ້ອງເອີຍ. ມີແຕ່ໄມ້ພໍດີເນາະເອື້ອຍ ບໍ່ໃຫຍ່ເກີນ. ກັບກ່ອນເອື້ອຍເອີຍ ເຮົາກໍສະບາຍດີເດີເອື້ອຍນ້ອຍເດີ. ໂດຍ ຢູ່ດີມີແຮງ ສູ້ໆ ເປັນກຳລັງໃຈໃຫ້ເນາະ. ເຂົ້າມາອັບເດດໃຫ້ເບິ່ງພີ່ນ້ອງເອີຍ. ແມ່ຕູ້ກໍໄດ້ເຕົາຖ່ານໃຫຍ່ອີ່ຫຼີນີ້ຫະ. ຍາດຖົມຖ່ານແດ່ ຍາດອັນເບິ່ງຕູບງາມນຳເນາະ. ອ້າວ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເດີເນາະ. ຈັ່ງໃດກໍທາງແມ່ລັດແມ່ເລື່ອງພຸ້ນແຫຼະພີ່ນ້ອງເອີຍ. ຈັກເອີ້ນຖືກຫຼືບໍ່ ຊື່ບ້ານເພິ່ນກໍໄດ້ ກໍບໍ່ເປັນຫຍັງພີ່ນ້ອງເອີຍ. ບ່າວພາມີກໍເວົ້າບໍ່ເປັນໄດ໋ເນາະ. ອີຫຍັງ ຄາລິຟໍເນຍບໍ ເພິ່ນເອີ້ນພີ່ນ້ອງ. ຢູ່ທາງຕ່າງປະເທດພຸ້ນແຫຼະເນາະ. ຄັນວ່າເອີ້ນຜິດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ແລ້ວກໍຂອບບຸນຂອບຄຸນແມ່ລັດແມ່ເຮືອງ ໃຫ້ແມ່ທັງສອງທ່ານຢູ່ດີມີແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ຂໍໃຫ້ທຳມາຄ້າຂາຍໃຫ້ຂຶ້ນໃຫ້ເກີນ ພ້ອມດ້ວຍລູກຫຼານຂອງແມ່ຫັ້ນແຫຼະເນາະ. ແລະກະຂອບບຸນຂອບຄຸນທາງແມ່ບຸນທະວີ ພີ່ນ້ອງເອີຍ ທີ່ເພິ່ນໄດ້ຊົດຊ່ອຍຄອບຄົວຂອງເອື້ອຍນ້ອຍເນາະ ຢູ່ທາງອົດສະເຕເລຍພຸ້ນແຫຼະເນາະ. ໂດຍ ປ້າພາມີກໍຢ້ານເວົ້າຜິດພີ່ນ້ອງເອີຍ ເວົ້າບໍ່ເກັ່ງປານໃດເນາະ. ກໍຂອບບຸນຂອບຄຸນຫຼາຍໆ ກໍຂໍໃຫ້ແມ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີເນາະ ສາທຸເນາະ. ໂດຍ ໄປຊະ ສຳລັບ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບພີ່ນ້ອງເອີຍ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ສະບາຍດີພີ່ນ້ອງ.